ຊິເມືອແລ້ວ. ເອົາເມືອໄວແທ້. ສະບາຍດີລຸງ. ນັ່ງຫຼິ້ນກັນກ່ອນ ເປັນຫຍັງ? ໂອ້ຍ ຊິເປັນຫຍັງ? ໄປກິນຢາກ່ອນ. ຈະເປັນຫຍັງ? ຫືດ. ຫືດ. ບໍ່ສະບາຍບໍ່? ບໍ່ນະ ເປັນຫືດ. ລາວນີ້ແຫຼະ ລາວໄປຂາຍຮາກໄມ້ຮາກຢາເລີຍໆ. ໂອ້ຍ ປວດ. ເຮົາຢາກໄດ້ ປັນເຮົານຳເດີ. ໜ້ອຍດຽວໜຶ່ງ. ປັນບໍ່ໄດ້. ເອົາມາໃຫ້ເບິ່ງແດ່. ປັນບໍ່ໄດ້. ເອົາມາໃສ່ດິເນາະ ເບິ່ງດູ. ຢາກເບິ່ງເຮັດຫຍັງເດ້? ເອົາມາໃສ່ນີ້ ເອົາມາໃສ່. ນີ້ແຫຼະເນາະ ຂ້ອຍບອກເຈົ້າບໍ່ໄດ້ໂຕນີ້. ນີ້ບໍ່? ເປັນຫວານບໍ່ນີ້? ປັນໃຫ້ບໍ່ໄດ້. ເປັນຫວານບໍ່? ຫົວມັນລະບາດນີ້ ຈະຄືບໍ່ປຸກຊະ? ປຸກບໍ່ໄດ້. ອ້າວ ເປັນຫຍັງ? ຮັລໂຫຼ ເຮັດງານຢູ່ບໍ່? ໂອ້ຍ ບໍ່ໄດ້ອອກມາບໍ່ມື້ນີ້ຫະ? ເປີດລຳໂພງແດ່ ເປີດລຳໂພງແດ່. ເບິດເງິນແລ້ວຫວາ? ຂໍແດ່ກວ່າ ເຕີມຫຍັງ ຄົນນີ້ແຫຼະມັນເບິດເງິນ ຊິເຕີມຫຍັງບໍ່ມີ. ສົງໄສເພິ່ນຢ້ານຂ້ອຍເມື່ອຍ ເພິ່ນບໍ່ຢາກໃຫ້ໄປເຮັດ. ແຮ່ ກໍຍັງຮູ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ມື້ນີ້ພີ່ນ້ອງເອີຍ ກະເພິ່ນແຫຼະແວະວຽນມາຫາທາງເຈ້ພິມເພິ່ນພີ່ນ້ອງເອີຍເນາະ ຫຼືວ່າສາວພິມຫັ້ນແຫຼະ. ບໍ່ໄດ້ເຫັນເພິ່ນກໍຖືວ່າດົນແລ້ວພີ່ນ້ອງເອີຍເນາະ. ວ່າຊິເຂົ້າມາຫາເພິ່ນຍາມໃດກໍບໍ່ໄດ້ມາພີ່ນ້ອງເອີຍ. ມາຢູ່ແຕ່ວ່າບໍ່ຄ່ອຍໄດ້ເຈີເພິ່ນນະ ຈັກເພິ່ນໄປໃສແຫຼະພີ່ນ້ອງເອີຍເນາະ. FC ກໍຖາມຫາຢູ່ວ່າຊະ ໄປອັບເດດທາງສາວພິມໃຫ້ເບິ່ງແດ່ວ່າຊະ ບໍ່ໄດ້ເຫັນແຕ່ດົນແລ້ວພີ່ນ້ອງເນາະ. ເພິ່ນກໍໄດ້ຍັງເປັນຫ່ວງເປັນໃຍຢູ່ FC ເພິ່ນກໍໄດ້ພີ່ນ້ອງເອີຍ. ໂດຍ ມື້ນີ້ກໍເຂົ້າມາຫາເພິ່ນເດີພີ່ນ້ອງເອີຍເນາະ. ຕອນແລງໆ ພໍດີເຈີເພິ່ນພໍດີພີ່ນ້ອງເອີຍ. ສົງໄສມື້ນີ້ບໍ່ໄດ້ອອກທ່ຽວບໍ່ມື້ນີ້ເນາະ? ຢູ່ບ້ານບໍ່? ປະ ດຽວຊິເຂົ້າໄປຫາເພິ່ນຢູ່ໃນພຸ້ນແຫຼະນະທ່ານຜູ້ຊົມ. ປາໂທ້ ປາ ຖ້ວຍ ເຫັດຈົນເກີດບາດນີ້. ມັນແດດ ມັນແດດ ຕາມພາສາ ຈົນເກີດລາເນາະ. ຮະ? ນັ່ງພຸ້ນບໍ່? ຊິເມືອແລ້ວ. ເອົາເມືອໄວແທ້. ສະບາຍດີລຸງ. ສະບາຍດີ. ໂດຍ ນັ່ງຫຼິ້ນກັນກ່ອນ ເປັນຫຍັງ? ໂອ້ຍ ຊິເປັນຫຍັງ? ໄປກິນຢາກ່ອນ. ຈະເປັນຫຍັງ? ຫືດ. ຫືດ. ບໍ່ສະບາຍບໍ່? ບໍ່ນະ ເປັນຫືດນີ້. ໂດຍ. ເຮົາບໍ່ມີບັນຫາ ໃຈຄືກັນ. ແຕ່ມັນຊິໄປລອດບໍ່ນີ້? ໂດຍ. ຕາຍຫ່າເລີຍ. ບໍ່ເທ່ວ່າຊິມາຫຼິ້ນນຳ ເມືອໄດ້ລະບາດນີ້ພີ່ນ້ອງເອີຍ. ຫຼິ້ນໂລດ ນັ່ງຫຼິ້ນໂລດ. ຢູ່ໃສນີ້ຮະ? ເຈົ້າຢູ່ໃສ? ຊະໂນບໍ່? ເຂົ້າມາແຕ່ໄປວັດ ມາຫຼິ້ນນຳສາວພິມຕິ? ກາຍມາຕັ້ງແຕ່ ດຽວມັນກໍເມືອຫາຢູ່ພຸ້ນ. ໂດຍ. ເຄີຍເມືອເຮືອນຢູ່. ປ້າ ມັນຢູ່ສາວພິມຄືດົກແທ້ນີ້. ແກ່ບໍ່ໄດ້ນີ້ເນາະ. ແກ່ແຕ່ກໍເຂົາຢາກບັກຂຶ້ນບໍ່ໄດ້. ອ້າວ ບັກມາເຮັດຫຍັງຫັ້ນນະ? ອ້າວ ຢ້ານມັນຕົກທັບນີ້ເດ້. ໂອ້ຍ ເອົາໝາກມັນໄວ້ຍັດໝໍ້ມັນນັ້ນແທ້. ມານັ່ງຢູ່ພີ້ນະເຈົ້ານະ. ພຸ້ນນະ ໃສ່ສິ້ນງາມອີ່ຫຼີເນາະ. ຍັງກວ່າຊິໄປງານດອງ. ເອົ້າ ຈັກຊິດອງໃຜ ອັນ ກິນດອງເຈົ້າບໍ່? ເຮົາຍັງບໍ່ມີເມຍ. ເອົາຖອນ ເອົາໜີບຄໍ ໜີບຄໍ. ເອົາ ເຈົ້າກໍເອົາຖອນ. ນີ້ເປັນຢູ່ບໍ່? ບໍ່ ປິ່ນທາງນີ້ອອກ. ຊັ້ນນະ ນັ່ງຢູ່ນີ້. ສະບາຍດີ FC ເພິ່ນລະບໍ່? ເຈົ້າ ສະບາຍດີ. ໂດຍ ໄປໃສແຕ່ລະມື້ ຄືບໍ່ຄ່ອຍເຫັນເຈົ້າບໍ່? ໄປຫຼິ້ນ ໄປຫຼິ້ນ ຫຼິ້ນແຖວໃດ? ພຸ້ນແຫຼະ ວັນອາຈານຫວາ. ວ່າຊິ ມື້ນັ້ນເອີ້ນໃສ່ເພິ່ນມື້ນັ້ນພີ່ນ້ອງ ວ່າຊິເຂົ້າມາຖ້າເຮົາບໍ່ມື້ນັ້ນ ຖ້າເພິ່ນມື້ຕິ. ບໍ່ເຫັນ. ບໍ່ໄດ້ມາເລີຍ. ໂດຍ ສະຫວັນເພິ່ນເລີຍ ຫາກໍມາມື້ນີ້. ໂອ້ ພໍມາແຕ່ບ້ານກໍເລີຍວ່າ ເບິ່ງວ່າແວະອັນຫາລາວກ່ອນວ່າເປັນຈັ່ງໃດ FC ເພິ່ນກໍຄິດຮອດຄິດເຖິງແຫຼະ. ໂດຍ. ຖ່າຍສາວພິມເພິ່ນເບິ່ງແດ່ວ່າຊັ້ນ. ແລ້ວຊິກັບ ຫືດຂຶ້ນ ຊິກັບແຫຼະ. ຫືດ ຫອບຫືດ. ໂດຍ. ເປັນແຕ່ດົນແລ້ວບໍ່? ໂອ້ ປີນີ້ໜັກເລີຍ. ຕາຍຫຼາຍເທື່ອ. ຕາຍ 11 ມື້ບໍ່ໄດ້ຢູ່ໄດ້ນອນ. ເຈົ້າອັນໃດ? ອັນເຈົ້າລາວວ່າເປັນໝໍຢານະ? ລາວນີ້ລະບໍ່? ລາວນີ້ແຫຼະ ລາວໄປຂາຍຮາກໄມ້ຮາກຢາເລີຍໆ. ໂອ້ຍ ປົວຕົວເອງ ຫາຢາປົວຕົວເອງ. ໂດຍ. ບໍ່ໄຫວເລີຍ. ສັກຢາຕິເປັນນີ້ ຢາກໍບໍ່ຢູ່ມັນ ຢາກໍບໍ່ຢູ່ ສັກຢາກໍບໍ່ຢູ່. ຮາກໄມ້ກໍບໍ່ມີບໍ່ເຈົ້າຂາຍ? ມີແຫຼະ ແຕ່ວ່າເຮົາຜະລິດມັນບໍ່ທັນ ບໍ່ທັນ ຂາຍດີເຮັດຊັ້ນຊະ. ມີແລ້ວຢາປົວອື່ນ. ເຈົ້າກໍລາວຢາກອວຍລົດ. ລາວຢາກອວຍລົດບໍ່? ອວຍລົດນະ ຊິບໍ່ລົບກວນແລ້ວແຫຼະຊະ ຢ່າວ່າລາວຢາກເມືອ. ເອີ ບໍ່ກວນເຮົາກໍໄດ້. ບໍ່ຢາກໃຫ້ເພິ່ນເມືອຄ່ຳ ແລ້ວຈັກໜ້ອຍລູກຊິຄອງ ຈັກໜ້ອຍລູກລາວຊິຄອງລະ. ໂດຍ. ຕ້ອງເມືອນະ ເພາະວ່າມັນຈະຢາກໍບໍ່ກິນ. ໂດຍ. ມາຫາຊື້ນ້ຳມັນໃນຍາປູ ໄປຊື້ລີດມາແລ້ວ. ເອີ ໂດຍ. ບ້ານນັ້ນກໍຕາຍເດ້ ບ້ານນ້ອງເປັນ ເປັນຫອບຫືດຕິ? ໂອ້ຍ ເປັນຫຍັງ ເປັນບີຕົງ. ບີຕົງ. ນັ່ງກ່ອນ ເມື່ອຍຢືນເລີຍ. ເອີ ນັ່ງ. ເອົາບໍ່ຕັງ ຕັງໄວ້ໃສ? ເອົາ ຕັງໜ້ອຍ. ມີຢູ່ບໍ່? ມີ ເບິ່ງເອົາ ໄປເອົາໃຫ້ກ່ອນ. ມາຈັ່ງໄປພຸ້ນກໍລາວໄປສົ່ງກໍໄດ້. ເອີ ຊິໃຫ້ເທບໄປສົ່ງກໍໄດ້ ບັດໄປຫຼິ້ນວັນອາຈານຫັ້ນແຫຼະ. ເອີ. ແຕ່ວ່າບໍ່ເຫັນລາວນະມາ. ໄປຫຍັງ ຄືບໍ່ເຝົ້າເຮືອນເຝົ້າຊານ? ໄປໄດ້ ຂ້ອຍນະເດິກ ຂ້ອຍກໍມາ. ປານບໍ່ຢ້ານແທ້. ໃຄແນ່ ໃຄແນ່ແຖວເຮົາ ແບບວ່າສັດຕູກໍບໍ່ມີເດ້. ເອີ. ທາງເຮົານະໃຄຢູ່ ຢາກຄືຄາວພໍ່ຄາວແມ່ນະ ເອີ ຢ້ານອີ່ຫຼີແຫຼະ. ບໍ່ມີກໍເຮົາເປັນແມ່ຍ່າແມ່ຍິງເນາະ ຍ່າງຕາມທາງເລີະເລີະ. ຍ່າງລັດມາ. ເອີ ຄືວ່າແຫຼະ ເຄີຍໄປເຄີຍມາເນາະ. ເຄີຍໄປເຄີຍມາ. ເຫັນເຮືອນນາງນົກຫັ້ນເດ້. ເຮືອນນາງລອຍນາງປີ້ຫັ້ນເດ້. ຕາເວັນຂ້ອຍກໍຍ່າງລັດມາທາງນັ້ນ ແຖວທົ່ງນາ. ເອີ ຈັກໂລດ. ໂອ້ ບໍ່ໄດ້ ບໍ່ກິນຢາກໍບໍ່ໄດ້. ລາວຊິມາກິນຢາແລ້ວກໍລາວຊິມາຮົມແຫຼະ. ເອີ ມາຕະຫຼອດຈະມານີ້ເນາະ. ບໍ່ ລາວຫາກກໍມາມື້ນີ້ແຫຼະ ລາວຫາກໄປບ່ອນອື່ນ. ລາວຫາກກໍມານີ້ແຫຼະ. ໂດຍ. ປ້າ ປອງເບຍມັນກໍບໍ່ເກັບຂາຍສາພິມຢູ່ພື້ນ. ອ້າວ ຖ້າເຫັນຫວຽດກໍບໍ່ເຫັນຫວຽດກະ. ອ້າວ ໂລ 25,000 ລາວໄປ. ເອີ 25 ແລ້ວບໍ່? ຝາກລາວໄປຂາຍແຫຼະ. 30,000. 30 ບໍ່? ໂອ້ ພຸ້ນນະ ປອງເບຍ. ເຫັນຫວຽດກໍບໍ່ກາຍມາ ວ່າບັດເກັບມານະ. ເອີ ບັດລາວໄປເຈົ້າກໍໃຫ້ລາວມືຂາຍໃຫ້ຊິໂນ. ຕັບໆ ມັນແບບ. ເອີ. ບັດແລ້ວກ່ອນ. ຄຸມື້ນີ້ກໍບໍ່ໄດ້ໄປໃສ ມີແຕ່ໄປຫຼິ້ນຕິ ບໍ່ໄດ້ເຮັດວຽກເຮັດງານຫຍັງບໍ່? ເອົາ ມີວຽກຫຍັງເຮັດ? ເອົາ ຢ້ານວ່າໄປເຮັດຮັບຈ້າງນັ້ນຮັບຈ້າງນີ້. ຂຸດລາກຫວດລາກແກ່ບໍ່ມີຍາມນີ້ບໍ່? ບໍ່ມີ. ເອີ. ເຂົ້ານ້ຳໃນຢູ່ໃນກິນເດ້ ໃສກິນໃສ? ຊື້ເອົາ. ຊື້ເອົາ. ບັດໄດ້ເງິນເລັກໆນ້ອຍໆກໍຊື້ເອົາ ລາງເທື່ອເງິນຜູ້ນັ້ນຜູ້ນີ້ໃຫ້ກໍຊື້ຫັ້ນແຫຼະ. ເທື່ອລະໂລສອງໂລຊີ້ຕິ? ໂດຍ. ຫຸຍ. ມາເຈົ້າບໍ່? ຫຸຍ ອ້າວ ຫຸຍ ບໍ່ຈັກຫຸຍ. ມາຫາສ່ຽວ. ໂອ້ຍ ເວົ້າຫັ້ນນະ. ໄລ່ມັນໄປ ຫາສ່ຽວ. ເອີ. ມັນຫິວ ບໍ່ຕີມັນ. ບໍ່ໄດ້ເຫັນດົນ ຄືວ່າຕຸ້ຍພີດີງາມຂຶ້ນເນາະ. ບໍ່ໄດ້ເຮັດຫຍັງເນາະ. ສະໜຸກ. ສະໜຸກ. ອ້າວ ຊິເຮັດຫຍັງ? ມີຜູ້ລ້ຽງບໍ່ດຽວນີ້? ບໍ່ ລ້ຽງຕົວເອງນີ້ແຫຼະ. ເອີ. ໃຜຊິລ້ຽງ? ບໍ່ໄດ້ເຫັນກັນກໍເປັນປີແລ້ວ ບໍ່ຈັກບໍ່? ແມ່ນແລ້ວ. ຕັ້ງແຕ່ເຮືອນຍາຍຈອນນັ້ນທັນເຮັດເນາະ. ໂດຍ ເຈົ້າກໍໄປແຕ່ຫັ້ນເນາະ. ເອີ. ແຕ່ເຈົ້າກໍບໍ່ມາໃກ້ມາທັດຂ້ອຍ. ມາຍາມໃດກໍບໍ່ເຈີ ບໍ່ເຈີ. ເອົ້າ ໄປໃສໄດ້ປິດປະຕູ. ໄປຫຼິ້ນ. ບາງເທື່ອເຮົາກໍແລ່ນໄປພຸ້ນກໍແນມມາ ແນມມາບໍ່ເຫັນແລ້ວກໍກັບເມືອ. ໄປທາງບ້ານອາຈານນະ. ເດ້ ໄປທາງບ້ານໂນນສະຫວ່າງ. ເອີ. ເອີ ແນມມາ. ບໍ່ໄດ້ສູ່ໄປທາງນັ້ນເດ້. ແລະ ຫັ້ນແນມມາ ເອົ້າ ຄືບໍ່ເຫັນລາວເປີດປະຕູ ເຮົາກໍກັບເມືອ. ສ່ວນຫຼາຍມາສ່ອງນັ້ນ ເຮົາກໍກັບ. ຄັນໄດ້ເອົາເມຍແລ້ວສົ່ງຂ່າວໜ່ອຍເດີ. ເມືອກ່ອນເດີ. ໂດຍ ໂດຍ ເດີນທາງປອດໄພ. ເມື່ອໃດຈັ່ງມາໃໝ່. ເອີໆ. ຢ້ານໄປອັນນັ້ນຢູ່ ໄປບໍ່ໄດ້ດອກ ເພາະວ່າຝົນທີ່ມັນລົງ. ເອີ. ມັນມົວກັບພະຍາດທີ່ເລີຍ. ເອີ. ໄປບໍ່ໄດ້ເດ້. ທີ່ລົງໄປຢູ່. ລົດກະເວັ້ນຄັ້ງດຽວເນາະ. ເອົ້າ ມັນລົງໝົດເລີຍ ລົງບ້ານ. ເອີ ໄປເລີຍໜ້ອຍ. ໂອ້ ແຟນບໍ່ສາວພິມ? ຮະ? ຄົນນັ້ນແລ້ວ. ຮະ? ຄົນນັ້ນແລ້ວ. ຄົນນັ້ນ ຕົວທີ່ວ່າຕີເຈົ້າປີນັ້ນນະບໍ່? ຫຼັບແລ້ວໄດ໋ດຽວນີ້. ຮະ? ຫຼັບແລ້ວດຽວນີ້. ລາວບໍ່ເຮັດບໍ່ດຽວນີ້? ຢ່າແລ້ວຕິ? ເຂົ້າໃຈກັນແລ້ວບໍ່? ເຈົ້າຄົບກັບລາວບໍ່ຕອນນີ້ນະ? ຄົບກັບລາວ ແຕ່ວ່າ ເອີ ກໍຈະຄືຜູ້ບ່າວຜູ້ສາວກັນຫຍັງນີ້ລະ. ວ່ານັ້ນນະ. ເອົ້າ ຂອງແນວລາວກໍບໍ່ໄດ້ແຕ່ງບໍ່ໄດ້ແປງ ຂ້ອຍກໍສ່ຳບໍ່ແມ່ນຜົວແມ່ນເມຍ. ກໍຢູ່ນຳກັນແຫຼະ ກໍນ້ຳໃຈເຮົາອັນນັ້ນກັນ ແຕ່ວ່າລາວກໍໄປໆມາໆນັ້ນນີ້ແຫຼະ. ຂ້ອຍບໍ່ໄດ້ສູ່ໄປເດ້. ລາວກໍບໍ່ໄດ້ມີອັນນັ້ນລະວ່າ ບໍ່ໄດ້ມີຄອບມີຄົວລະວ່າ? ບໍ່ ລາວກໍລູກຄົນໜຶ່ງ. ລູກຄົນໜຶ່ງ ເຈົ້າກໍບໍ່ມີຄອບມີຄົວ. ເຈົ້າລູກຄົນໜຶ່ງ ເຈົ້າລູກຜູ້ໜຶ່ງ ລາວກໍລູກຜູ້ໜຶ່ງບໍ? ກໍສະເໝີກັນເດ້. ສະເໝີກັນ. ເຈົ້າກໍຢາກໄດ້ຄ່າດອງຊັ້ນບໍ່ບັດນີ້? ໃຫ້ລາວແຕ່ງ? ບໍ່ນະ. ແນ່ ອັນນັ້ນແຫຼະ ຈັ່ງວ່າພໍຢູ່ນຳກັນແລ້ວກໍຢູ່ກັນໄປແຫຼະ. ຂ້ອຍກໍບໍ່ໄດ້ຢູ່ ຂ້ອຍກໍຢູ່ເຮືອນຂ້ອຍພີ້. ຂ້ອຍກໍຫາກໍເມືອມື້ວານ. ຫາກໍເມືອມື້ວານນີ້. ມື້ວານນີ້ ເຮືອນເພິ່ນນະ. ເປັນຈັ່ງໃດ ລູກເຕົ້າເຂົາກໍອັນນັ້ນຢູ່ບໍ່? ເພິ່ນກໍເວົ້າດີນຳຢູ່ບໍ່? ເວົ້າດີນຳຢູ່ ເຂົາກໍ ກໍຢູ່ເຮືອນຫັ້ນແຫຼະລູກນະ. ຢູ່ເຮືອນ. ໃຊ່ວ່າໄປວຽງວະ? ມາແລ້ວ. ມາແລ້ວ. ເຂົາກໍເອີ້ນແມ່ເອີ້ນຫຍັງຢູ່ ລາວຂາຍເຄື່ອງ ເຂົາວ່າຮ້ອງເອື້ອຍຮ້ອງຫຍັງນີ້ລະ. ເອື້ອຍ ເອີ້ນນ້າສາວຫຍັງປະມານນີ້ແຫຼະຕິ? ເອື້ອຍ ບໍ່ໄດ້ຮ້ອງນ້າສາວ ເອື້ອຍ. ເພາະວ່າເພິ່ນກໍ ເພາະວ່າເຈົ້າກໍ ສະເພາະວ່າເພິ່ນກໍສ່ຳພໍ່. ຫຶ? ຂອງນາຍເພິ່ນກໍສ່ຳພໍ່ວ່າ. ຈັກປີແລ້ວນະ? 60 ປາຍແລ້ວ. 60 ປາຍ ເຈົ້າ. ຮະ? ເຈົ້າອາຍຸເທົ່າໃດເຈົ້າ? 30 ປາຍ. 30 ເທົ່າໃດ? 36 37. ລຸ້ນດຽວກັບຍາຍຈອນບໍ່? ເຈົ້າບໍ່ເອື້ອຍລາວເລີຍ? ລາວແຫຼະເອື້ອຍຂອງແນວລູກປ້າ. ຍາຍຈອນນະ. ລູກປ້າເດ້. 35 36. 37. 37. ຍັງຢູ່ເລກ 3 ຍັງອີກ 3 ປີຕິ. ເລີ່ມເຖົ້າແລ້ວ. ເຖົ້າຊັ້ງ ສ່ຳນີ້ຊິວ່າເຖົ້າ. ເລີ່ມເຖົ້າ. 40 ນີ້ເຖົ້າ. ຄືວ່າງາມຕ້ອງແຕ່ງຂຶ້ນກວ່າເກົ່າ ເຈົ້າໄປເຮັດຫຍັງມາ? ເຮັດຫຍັງ? ຄື ຢູ່ເຮືອນນັ້ນ ແຕ່ກີ້ຄືວ່າຊຸດໂຊມ ດຽວນີ້ຄືວ່າມີສີມີສັນ ໜ້າເຊາະໜ້າໃສ. ໂຍ ຄົນເຮົາເນາະ ປັດຊິຊຸດໂຊມຕະຫຼອດ. ຫຼືວ່າມີຄົນລ້ຽງບໍ່? ລາວລ້ຽງບໍ່? ບ່າວບ້ານໂຄກ. ຮະ? ຜູ້ບ່າວບ້ານໂຄກ. ບໍ່ ໂຄກໃຜນະ? ພໍ່ເຖົ້າສິງຫັ້ນເດ້. ພໍ່ເຖົ້າສິງໂຄກໃຫຍ່ຫັ້ນເດ້. ໂອ້ ຜູ້ຈ່ອຍໆຫັ້ນເດ້. ອັນວ່າຂີ່ຖີບນະ? ຂີ່ລົດຈັກ. ລົດຈັກ. ອ້າວ ພໍ່ເຖົ້າສິງມັນໂຄກໃຫຍ່ເດ້. ບໍ່ແມ່ນບໍ່ ອັນຂີ່ຖີບມາຫາຍາຍຈອນຕອນນັ້ນນະ ບໍ່ແມ່ນຕິ? ເຈົ້າຈັກລະຫວາອັນນັ້ນນະ ເຫັນບໍ່? ບໍ່ຈັກແຫຼະອັນນະ. ພໍ່ເຖົ້າສິງ ໄປວ່າພໍ່ເຖົ້າສິງບໍ່? ເຮືອນລາວຢູ່ໝ່ອງໃດ? ອ້າວ ເພາະວ່າເຮືອນລາວອັນກໍບ້ານພີນເໜືອ ບ້ານພີນຫຍັງເດ້. ໂຕທີ່ວ່າເຮືອນລາວຢູ່ໃນອັນແຄມທາງຫັ້ນ ລົດຫັ້ນເດ້. ຢູ່ເດີ່ນເປນນະ. ໂດຍ. ລາວຊິມັກໃສ່ແວ່ນລະຫວາ? ໂດຍ ລາວມັກໃສ່ແວ່ນ. ໂອ້ ຜູ້ນັ້ນຫັ້ນ. ຂີ່ລົດວຽດໄທ ລົດ ໂອ້ຍ ຜູ້ນັ້ນແຫຼະມາຫາຍາຍຈອນກະຜູ້ດຽວກັນຫັ້ນ ແຕ່ວ່າລາວຂີ່ຖີບປີນັ້ນ. ປີນັ້ນລາວຂີ່ລົດຖີບເນາະ. ດຽວນີ້ລາວມີແລ້ວ ດຽວນີ້ ຂີ່ລົດຈັກ. ລາວມາຫາເຈົ້າຕະຫຼອດບໍ່? ຂ້ອຍບໍ່ຢາກເວົ້າໃນນີ້. ໂອ້ຍ ປານລາວຊິເຫັນ. ລາວບໍ່ເຫັນດອກ ແຕ່ລາວຮູ້ຢູ່ວ່າຂ້ອຍມີ ລາວຮູ້ຢູ່ວ່າຂ້ອຍມີຜູ້ບ່າວ. ລາວບໍ່ໄດ້ຮ້າຍຂອງ ລາວກໍບໍ່ແມ່ນຜົວແມ່ນເມຍຂ້ອຍ. ຄືແບບຫຼິ້ນກັນນີ້ຊີ້ຕິ? ໂດຍ. ອັນບາດນີ້ນັ້ນລາວກໍມາຕະຫຼອດ ຜູ້ເຖົ້າຫັ້ນນະ? ລາວມາຕະຫຼອດ. ເຖົ້າສິງຫັ້ນນະ? ເພາະວ່າດຽວນີ້ລາວກໍໄປເຮັດງານເດ້ ຂອງແນວລາວຈ້າງ. ອັນຂອງແນວເຂົາຈ້າງເດ້ ເຂົາເຮັດຮ້ານຂາຍເຄື່ອງຫັ້ນເດ້. ຍັງມຸງຍັງຫັ້ນເດ້. ຢາກໄປຫາຟືນ ລາວກໍ ພາໄປ. ໄປເຮັດຫຍັງ ລາວວ່າເມື່ອຍນະ. ລາວບໍ່ໃຫ້ໄປ. ຂ້ອຍຫາຢູ່ລາວ. ບັດລາວໃຫ້ລາວກໍໃຫ້. ດີເດ້ແຫຼະ. ໂດຍ. ໃຫ້ຫຼາຍຢູ່ບໍ່ ໃຫ້ເດືອນໜຶ່ງ? ໂອ້ຍ ລາວກໍບໍ່ຫຼາຍດອກ ເຂົານະ ຄົນເຖົ້າຫາເງິນ. ແສນ ສອງແສນ ເທື່ອລະແສນ ແສນປາຍ. ສ່ຳນັ້ນແລ້ວ. ຢ່າງມັນພໍໄດ້ໃຊ້ໄດ້ຈ່າຍ. ພໍໄດ້ໃຊ້ໄດ້ຈ່າຍ. ໂດຍ. ຈະເຫັນແລ້ວບໍ່ນາງເອມมี่ນະ? ເອມมี่ໃສ? ເຂົ້າໂຮງຮຽນເຮືອນ. ລູກເຈົ້ານະ. ເຫັນຢູ່ ມາແຕ່ ເພິ່ນກໍບໍ່ໄດ້ມາໃກ້ມາທັດຂ້ອຍໄດ໋. ເພິ່ນແນວຖືກ ຢ່າແລ້ວ ເຂົາຢູ່ນັ້ນກໍຢ່າເຂົາ ຄະແນນເຂົາສົ່ງ ຄະແນນສົ່ງລູກເຈົ້າຮຽນກໍດີແຫຼະ. ໂດຍ. ຄັນເຈົ້າຊິໃຫ້ເຂົາມາລຳບາກນຳເຈົ້າ ບັດນີ້ມັນກໍເປັນໄປບໍ່ໄດ້. ໂດຍ. ດີແລ້ວ ລູກຈະມີອະນາຄົດ ມີຜູ້ສົ່ງເສີມນະ. ໂດຍ. ບໍ່ຕ້ອງຄິດຫຍັງມາກມາຍດອກ. ໂດຍ ບໍ່ໄດ້ຄິດຫຍັງຫຼາຍໃດ໋ດຽວນີ້. ເຈົ້າບໍ່ຕ້ອງຄິດດອກວ່າຊິເອົາເຂົາມາຢູ່ນັ້ນໆນີ້. ບໍ່. ເດັກນ້ອຍເຂົາພັດທະນາ ເຂົາຢາກສະບາຍ. ແມ່ນ. ນຳເຂົາອັນ ບໍ່ໄດ້ຄິດຫຍັງນະ ດຽວນີ້ຫະ. ໃຫ້ເຂົາມາຢູ່ລຳບາກຄືເຮົາ ມັນກໍເປັນໄປບໍ່ໄດ້ດອກ. ກໍບໍ່ໄດ້ຄິດຫຍັງຄືຕະກີ້. ດຽວນີ້ຢາກຄິດແຫຼະ. ຕະກີ້ເປັນຫ່ວງນຳລູກນຳນີ້ຕິ? ໂດຍ. ຂໍໂທດນຳຫຼາຍໆ ຂ້ອຍປວດຖ່າຍເບົາ. ຮະ? ໂທດນຳຫຼາຍໆ ຂ້ອຍປວດຖ່າຍເບົາ. ໃຜຢູ່ປວດຖ່າຍເບົາ ປວດຖ່າຍໜັກນີ້ເຊົາເລີຍ. ຂໍໂທດ ໄປຊະ ຂໍໂທດນຳຫຼາຍໆເດີ. ໂດຍ ແລ້ວລະບໍ່? ແລ້ວແຫຼະ. ສະຫຼຸບຕອນນີ້ນີ້ຄົບຈັກຄົນຕອນນີ້? ຫຶ? ເອົາຈິງໆເລີຍ ບໍ່ໃຫ້ປິດບັງ. ຄົບຊ້ອນ ສອງ ຄົບຊ້ອນສອງ. ເຖົ້າສິງແລ້ວກໍເຖົ້ານີ້. ແຕ່ເຖົ້ານີ້ລາວຮູ້ຢູ່ວ່າເຈົ້ານະມີເຖົ້ານັ້ນ ແຕ່ເຖົ້ານັ້ນຮູ້ບໍ່ວ່າຈະມີເຖົ້ານີ້? ບໍ່ຮູ້. ຄົນນັ້ນບໍ່ຮູ້. ຄົນນັ້ນບໍ່ຮູ້. ໂອ້ຍ ມັນຊິບໍ່ລົດໄຟຕຳກັນບໍ່? ຄັນເຫັນກໍຄືລາວຊິບໍ່ຮ້າຍດອກ. ເພາະວ່າລາວກໍບໍ່ໄດ້ແຕ່ງຂ້ອຍເດ້. ບໍ່ ຢ້ານວ່າ ຢ້ານຄືແບບນີ້ແລ້ວ ເຈົ້ານັ່ງກັບລາວສອງຄົນ ຢ້ານວ່າລາວປະສົບມາເຈີ ເຈົ້າຊິວ່າແນວໃດ? ອ້າວ ຊິວ່າແນວໃດ? ຜູ້ບ່າວ. ຜູ້ບ່າວ. ອ້າວ ລາວກໍເສຍໃຈແລ້ວບໍ? ເຈົ້າບໍ່ຢ້ານລາວເສຍໃຈບໍ່? ອ້າວ ຢ້ານຢູ່ຫັ້ນແຫຼະ. ນີ້ ເຮັດແນວໃດຊະ? ຫາຜູ້ນີ້ ຫາຜູ້ນີ້ກໍຊິບໍ່ຮ້າຍດອກ ຮ້າຍພຸ້ນນະເນາະ. ຂ້ອຍມີສະເໜ່. ເຈົ້າມີສະເໜ່. ເຈົ້າມີຂອງດີບໍ່? ມີແຕ່ສະເໜ່ລະ. ຮະ? ມີແຕ່ສະເໜ່ລະ. ແນວໃຫ້ວ່າມາ ຜູ້ວ່າຫອມຊິ ມີໃຊ່ບໍ່? ແບບໃດມາເບິ່ງ. ໂອ້ຍ ຢາກເບິ່ງເຮັດຫຍັງວະ? ເຮົາຢາກໄດ້ ປັນເຮົານຳເດີ. ໜ້ອຍດຽວໜຶ່ງ. ປັນບໍ່ໄດ້ ເອົາມາໃຫ້ເຮົາເບິ່ງແດ່. ປັນບໍ່ໄດ້. ເອົາມາໃສ່ເດ້ເນາະ. ກູເອົາດັງອີ່ຫຼີ. ເອີຍ ເອົາມາເບິ່ງ. ປ້າ ບໍ່ທຳມະດາພີ່ນ້ອງ ຫຼິ້ນສະເໜາະສະເໜ່ ສະເໜ່ແຮງອີ່ຫຼີ. ຈັ່ງພໍ່ເຖົ້ານີ້ເພິ່ນຄົບມາຫຼາຍປີແລ້ວເນາະ ເຖົ້າອັນເມື່ອກີ້ນີ້ແຫຼະພີ່ນ້ອງເອີຍ ແຕ່ວ່າ 3-4 ປີແລ້ວ. ສາວພິມ ເຈົ້າຄົບເຖົ້ານີ້ຈັກປີແລ້ວ? 7 ປີນີ້ແຫຼະ. 7 ປີບໍ່? ໂດຍ. ປ້າດ ອ່ານຕ່ຳໄປຊະເນາະ ວ່າ 2-3 ປີ 7 ປີ. ພໍ່ເຖົ້ານັ້ນເດ້ຊະ? ຫາກະຄົບນີ້. ຮອດບໍ່ປີເຖົ້ານະ? ບໍ່. ຈັກເດືອນ? ບໍ່ຮອດເດືອນຊ້ຳຕິ. ຫາກະທິດໜຶ່ງ ທິດປາຍໜຶ່ງ. ຄືມາໂຫດມາຮ້າຍແທ້ວະ. ຈະພໍແລ້ວ ຈະມີຜູ້ຊາຍລຸມເລົ້າເນາະ ມີຂອງດັບຂອງດີ. ເຈົ້າເດ້ຊັ້ນ ເຫິງກໍໄດ້ຊັ້ນ. ເຮົາບໍ່ມີເຮົາ. ເບິ່ງດູ. ຢາກເບິ່ງເຮັດຫຍັງເດ້? ເອົາມາໃສ່ນີ້ ເອົາມາໃສ່. ນີ້ແຫຼະເນາະ ຂ້ອຍບອກເຈົ້າບໍ່ໄດ້ໂຕນີ້. ບອກເອົາແດ່ ພໍເປັນບຸນ. ບອກບໍ່ໄດ້. ເປັນຫວານບໍ່ ຫຼືເປັນຫຍັງ? ປັນໃຫ້ບໍ່ໄດ້ໜ້ອຍດຽວໜຶ່ງນະ. ບັກຫຼອດບໍ່ໜ້ອຍນະ? ເບິ່ງເນາະ. ນີ້ບໍ່? ເປັນຫວານບໍ່ນີ້? ປັນໃຫ້ບໍ່ໄດ້. ເປັນຫວານບໍ່? ຫົວມັນລະບາດນີ້? ຫົວ ຈະຄືບໍ່ປຸກຊະ? ປຸກບໍ່ໄດ້. ອ້າວ ເປັນຫຍັງ? ມັນມີໜ້ອຍດຽວນີ້ ປຸກຫຍັງ? ອ້າວ ປຸກແລ້ວກໍຄົນມາບູຊາ. ບໍ່. ບໍ່ໄດ້ຕິ? ຄວາມລັບໂຕນີ້ໃຫ້ໃຜບໍ່ໄດ້. ຄວາມລັບ ກັບມີເທົ່ານີ້. ໂຕນີ້ໄມ້ຫຍັງໂຕນີ້? ງາໄມ້ຕິ້ວ. ໄມ້ຊະນີ. ໄມ້ຊະນີ ໄມ້ກິດສະໜາບໍ່? ໂຕນັ້ນເດ້? ເຈົ້າກໍເດົາອອກວ່າ ເຈົ້າກໍເດົາຫຍັງ ຫຍັງຊະ? ເຮົາບໍ່ຮູ້ນະເຮົາ ເຫັນແຕ່ກິ່ງໄມ້ແລ້ວ. ເປີດເບິ່ງໂຕຂາວໆ. ກໍສີດນ້ຳຫອມຢູ່ເລີຍໆ ໃຫ້ໃຜບໍ່ໄດ້. ເບິ່ງດູໂຕນະ ບໍ່ ເຮົາບໍ່ຈັບ ແຕ່ວ່າໂຕ ເຈ້ຍຊື່ໆ. ອ່ະ ໃສ່ເຮັດຫຍັງ? ຕຶງນະ. ສອງຢ່າງນີ້ ຄືໄມ້ຈິ້ມແຂ້ວຈິ້ມຫຍັງເນາະ. ຫຼອດສິນຫຼອດຫຍັງບໍ່ໄດ້ແທ້ຕິ? ບໍ່. ແຕ່ຂະໜາດເຮົາຫຼອດຂີ້ສີຍັງບໍ່ໄດ້. ບັດນີ້ເຈົ້າເອົາໄວ້ໃສຊະບັດນີ້? ໄວ້ໃນຖົງພາຍກໍຫັ້ນແຫຼະ. ຖົງພາຍ ໃຫ້ໄວ້ສູງໆ. ນີ້ພົກຕະຫຼອດແມ່ນບໍ່? ພົກຕະຫຼອດ. ສະເພາະອັນໃຫ້ຄົນຮັກຄົນຫອມເລີຍ ນີ້ນະ ໃຫ້ຜູ້ບ່າວ ຕິດກະເປົາໄປຕະຫຼອດ. ສະເພາະຈັ່ງວ່າສວຍເລືອກໄດ້ແຫຼະເນາະ. ເວົ້າແລ້ວໄອລະບັດນີ້. ໄອ ຂ້ອຍນະໄອຕະຫຼອດ. I love you ບໍ່? I love you ເດ້ ໄອຍ້ອນອັນ ໄອຄັນທີ່ແຕ່ບໍ່ຂັບກໍໄປນະ ໄອຕະຫຼອດເລີຍ. ຈະສູບຢານີ້. ອ່ະ ສູບນີ້ຊະ. ຄັນລູກຮູ້ນີ້ຮ້າຍແລ້ວ. ລູກນະ ກັບນ້ອງຜູ້ຢູ່ໄທນັ້ນແຫຼະ ຮູ້ກໍຮ້າຍອີກ. ກໍໄດ້ສູບຢານີ້. ຈະສູບແຕ່ຢານີ້ວ່າບໍ່ຫຼິ້ນພວກຢານີ້ ບໍ່ໄດ້ ໂຕນັ້ນຫື. ມາໂຕນັ້ນນະ. ເງິນຊິຊື້ກິນກໍຍັງບໍ່ມີຕິ? ເງິນຊິຊື້ກິນຍັງບໍ່ມີ. ໂອ້ ໂຕນັ້ນມັນແຮງໃກ້ໆປາກຄຸກໜຶ່ງ. ເຮັດບໍ່ໄດ້ດອກ ບໍ່ໄດ້. ມີເທົ່ານີ້ບໍ່? ມີເທົ່ານີ້. ແບບເຮົາເອົາໄປປູກນີ້ບໍ່ໄດ້ຕິ? ບໍ່ໄດ້ ມັນໜ້ອຍດຽວສ່ຳນີ້. ເອົ້າ ໃຫ້ມັນເກີດ. ບໍ່ໄດ້. ບໍ່ໄດ້. ໂດຍ. ເຈົ້າເອົາມາໃສ ບອກຄວາມລັບແດ່. ໂອ້ຍ ບອກບໍ່ໄດ້ຫຍັງ. ບອກບໍ່ໄດ້. ເອົາໃນຄົນໃນບ້ານນີ້ບໍ່? ບໍ່ນະ ບອກບໍ່ໄດ້ ຢູ່ໃສກໍຢ່າ. ບູຊາເອົາບໍ່ນີ້ນະ? ໂດຍ. ບາງທີ FC ເພິ່ນຢາກບູຊາ. ບອກບໍ່ໄດ້ເດ້. ລະວັງເດີ FC ຜູ້ເພິ່ນເບິ່ງເນາະ ເຫັນສາວພິມນີ້ຫຼົງມັກສາວພິມນີ້ພໍແຮງແລ້ວ. ໂອ້ ມາບໍ່ມີໝ່ອງຢູ່ແຮງແລ້ວ. ຊັ້ນລະຢ່າເມືອເດີຊະ. FC ມານີ້ ຫ້ວຍ ເຕັມຕຶ້ງນີ້ ບາ ສາວພິມຮັບໄຫວບໍ່ເນາະ ຜູ້ບ່າວມາ. ຊັ້ນລະ ຢ່າເມືອເດີສາວເຈົ້ານະ. ເຮົາຢອກບໍ່ເທ່ເດ້ ຢ່າເມືອເດີວ່າ. ບັດ ຊິລືມຖາມ ບັດອັນເຖົ້າໂຕອັນມາໂຮງຮຽນນີ້ ໄປເຈີກັນແນວໃດ? ມາເອງເລີຍ? ເຈີກັນຢູ່ບຸນທີສອງ. ກໍເອົາເບີໂທກັນ. ບຸນທີສອງນີ້ໃຜເອົາເບີ? ຕາມມາເລີຍ. ໃຜເອົາເບີໄປກ່ອນ? ເພິ່ນນັ້ນແຫຼະເອົາເບີຂ້ອຍ. ເຈີກັນແນວໃດ? ຮະ? ຍ່າງສວນກັນທາງຢູ່? ຍ່າງສວນນຳທາງ ແລ້ວເພິ່ນກໍເອົາເບີຂ້ອຍນຳມາເລີຍ. ມື້ນັ້ນນະເຈົ້າບໍ່ໄດ້ໄປກັບເຖົ້ານັ້ນຕິ? ຕອນນັ້ນເດ້ ຕອນເພິ່ນນັ້ນ ຮະ? ຕີຂ້ອຍນະ ຕອນນັ້ນນະ. ເຖົ້ານັ້ນນະ 7 ປີນີ້ແຫຼະ. ດຽວນີ້ເພິ່ນບໍ່ກ້າເຮັດຫຍັງລະ. ກ້າບໍ່? ອາຍຸລາວກໍຫຼາຍເດ້. ກໍຢ່າງກໍເກງໃຈອັນພີ່ນ້ອງຂ້ອຍກໍຫຼາຍ. ຄັນຂ້ອຍເປັນຫັ້ນເປັນນີ້ເຂົາລຸມມາໂລດລະ. ບັດພີ່ອ້າຍຂ້ອຍກໍເປັນພໍ່ບ້ານຫັ້ນເດ້. ບ້ານໜູຫຼືບໍ່? ບັດນີ້ລາວກໍເອົາມານອນນີ້ເລີຍຕິ? ບາງເທື່ອ ບໍ່ໄດ້ ລາວບໍ່ໄດ້ນອນຈັກເທື່ອ ລາວມາແລ້ວລາວເມືອ. ມາແລ້ວເມືອ. ໂດຍ. ແຕ່ເຈົ້ານະເມືອຢູ່ເມືອພຸ້ນເນາະ? ເມືອ ຫາກກໍເມືອເທື່ອດຽວນີ້ແຫຼະ. ເມືອເທື່ອດຽວ. ຊ່ວງຫັ້ນຄືວ່າຂີ່ລົດກັບຜູ້ຊາຍໄປຫຼາຍແທ້. ໃຊ່. ຮະ? ໃຊ່. ເຈົ້າແລ້ວເຫັນໃນທາງຄືວ່າປ່ຽນໜ້າເລື້ອຍແທ້. ປ່ຽນໄປເລື້ອຍໆ ບໍ່ໄດ້ຊອກ. ນັ້ນແຫຼະ ຈັ່ງວ່າ ບັດມື້ນີ້ບັດເຫັນໜ້າຜູ້ໜຶ່ງ ບັດຕື່ນເຊົ້າມາເຫັນໜ້າຜູ້ໜຶ່ງ ຕໍ່ໄປເຫັນໜ້າຜູ້ໜຶ່ງອີກ. ເອົ້າ ໃຜນີ້ວະ ຄືມັນຫຼາຍກວ່າເກຍແທ້ວະ? ລົມໄປເລື້ອຍ ໆ. ຂີ່ລົດລຸ້ນນັ້ນລຸ້ນນີ້. ໂດຍ. ຕອນນັ້ນກໍເຫັນເຈົ້າຂັບລົດຈັກ ຈັກຄົນຊິໄດ້ນະ ພຸ້ນນະ ເຫັນຢູ່ ຄົນແບບໃດ? ຈັກແລ້ວ ຈັກຊິວ່າຈັ່ງໃດເນາະ ເຖົ້າບໍ່ເຖົ້າ ໄດ້ປະມານ 50-60 ນີ້ແຫຼະ. ກໍເຖົ້າຊິງອັນເກົ່ານັ້ນແຫຼະ. ບໍ່? ໂດຍ. ລົດຈັກຄັນສີຂຽວ. ແມ່ນແລ້ວ ລົດຈັກນັ້ນແຫຼະ. ແມ່ນແລ້ວ ລົດຈັກລາວຫັ້ນແຫຼະ ລົດວຽກໄທຄັນສີຂຽວ. ເຫັນເຈົ້າຂັບໄດ໋. ໂດຍ. ຄັນລາວຂັບແລ້ວມັນຊ້າ. ຂ້ອຍເຫງົານອນ ລາວຂັບ ຂ້ອຍພັດຄົນໃຈຮ້ອນ. ເຈົ້າບິດເອງໂລດຕິ? ໂດຍ. ມັນທັນໃຈເນາະ. ໂດຍ. ປ່ຽນໜ້າເລື້ອຍເດ້ເພິ່ນນີ້ ບໍ່ໄດ້ທຳມະດາເດ້ເພິ່ນ. ມາໆ ລົດຈັກນີ້ ສ່ຽວໄປຫາຜູ້ບ່າວນີ້ ມາໆ ກະແຈນະ. ຮະ? ຂ້ອຍຫຍອກເຈົ້າ. ບໍ່. ມາໆ ກະແຈລົດນະ ຊິໄປຫາຜູ້ບ່າວ. ເອົາ ເວົ້າຊິ ວ່ານັ້ນເຂົາມາຫາ ຊິໄປຫາ. ຂ້ອຍຫຍອກເຈົ້ານີ້ແຫຼະ. ດີດມືປອກກໍເຂົ້າມາໂລດແມ່ນບໍ່? ລອງເບິ່ງດູຫາ ດີດໃຫ້ເຖົ້ານັ້ນມາ ມາໂຮງໃຫຍ່. ໂອ້ຍ ກໍບໍ່ດີດແຫຼະ. ດຽວນີ້ຍັງປິດເຄື່ອງຢູ່ເລີຍ. ເບິ່ງ ເປີດເຄື່ອງກ່ອນ ນັ້ນລາວຊິສົງໄສ ແຕ່ຂະໜາດລາວຍັງຖາມ ຄືປິດເຄື່ອງເບິດມື້ເບິດເວັນເບິດຄືນລາວອະ. ໄປໃສນະ? ເອົາໂທລະສັບກ່ອນ. ໄດ້ໂທລະສັບໃໝ່ແລ້ວ? ບໍ່ນະ ອັນເກົ່າຂ້ອຍ. ກົດປຸ່ມນະ. ເອົາແມ່ເບີຂ້ອຍນະ. ມີນຳເຮົາ. ບໍ່ໄດ້ ປຸ່ມກໍໜ່ວຍໃໝ່ແທ້. ອ້າວ ໜ່ວຍໃໝ່ກໍຊິມເກົ່າແມ່ນນະ. ໂດຍ. ນີ້ ມີຢູ່ບໍ່? ມີ. ຄືບໍ່ໂທຫາຂ້ອຍຊະ? ບໍ່ໄດ້ໂທເລີຍເນາະ ບໍ່ມີວຽກ. ອ້າວ ບັດລາງເທື່ອເຈົ້າມານີ້ ລາງເທື່ອເຈົ້າບໍ່ເຫັນຂ້ອຍຫັ້ນເດ ເຈົ້າຢູ່ໃສກໍໂທ. ເຈົ້າວ່າເຊົາເປັນຫ່ວງຂ້ອຍລະບໍ່ຈັກ. ບໍ່ ກໍຄືເກົ່າຫັ້ນແຫຼະ. ນີ້ເດ້ ອັນໜ່ວຍນີ້ຫັ້ນໃດ. ເຈົ້າມີແລ້ວຊະບໍ່ເບີຂ້ອຍ? ມີແລ້ວ. ມີແລ້ວ ຊື່ເຈົ້າແບບແພງແລ້ວ. ໂດຍ ລາວເທ່ຄົນຫຼໍ່ຫັ້ນໃດ. ຍາຍພິມ ສາວພິມມາພິມໄວ້ ພິມຂີ້ລ້າຍນີ້ໃດ. ພິມຊື່ນີ້ງາມ ຂີ້ລ້າຍກໍຢາກກວ່າຜູ້ບ່າວຕໍ່ແມງກວງວັນ. ປິດເຄື່ອງ ປິດຫຍັງເບິດມື້ເບິດເວັນ ເບິດມື້ເບິດຄືນລາວ. ລາວວ່ານະ. ໂດຍ. ແມ່ນຍັງຊິໂທຫາລາວບໍ່? ໂທໄປຫາລາວ ລາວເລີກງານ. ລອງເບິ່ງດູຫາ ຈະພິມ. ຮະ? ລອງໂທເບິ່ງ. ລາວເຮັດງານຫຍັງ? ລປພ. ບໍ່ ລາວແບບວ່າ ຊຸມເຂົາປຸກຮ້ານຄ້າຮ້ານຫຍັງຫັ້ນເດ. ໂທເນາະ. ແລ້ວລາວກໍໄປ ເຂົາຈ້າງລາວ. ລາວກໍໄປເທພື້ນເທຫຍັງ ເທພື້ນນະຍັງບໍ່ໄດ້ເທ ລາວເອົາໄມ້ຂຶ້ນ ກຳລັງຊິມຸງຫັ້ນເດ ບໍ່ເທ. ແບບລາວເປັນຊ່າງນັ້ນນີ້ບໍ່? ໂດຍ. ໂທເບິ່ງດູ. ນັ້ນລາວຄາວຽກໂຊເບີໄປ. ເປັນຈັ່ງໃດອ້າຍ? ບໍ່ໄດ້ວ່າອ້າຍໃດ ຂ້ອຍຮ້ອງພໍ່ເຖົ້າໂລດໃດ. ພໍ່ເຖົ້າ ເອົາຢ່າວ່າອ້າຍ. ບໍ່ໄດ້. ຂ້ອຍຮ້ອງພໍ່ເຖົ້າໂລດໃດ ລາວ. ບໍ່? ໂດຍ. ລາວກໍບໍ່ຮ້າຍຫວາ? ບໍ່. ລາວກໍບໍ່ໄດ້ຮ້າຍເດ້. ໃຊ້ໂທເລີຍ ໂທເລີຍ. ໂຊເບີໄປ ຢ້ານລາວຄາວຽກ. ເອົ້າ ຊິເປັນຫຍັງ ໂທໄປລາວກໍຮັບ. ໂອ້ຍ ເຈົ້ານີ້ລາວໂທ. ໃຜຢາກຟັງວ່າລາວຊິເວົ້າແນວໃດນະ? ຊິເວົ້າແນວໃດ? ໄວ້ໃຫ້ FC ຟັງໄດ້ໄຫມ? ໂອ້ຍເນາະ ວ່າລາວຊິເວົ້າໄດ້ໄຫມ? ຄຸ້ມໄດ້ບໍ່ຄຸ້ມ? ໂທເລີຍ ໂທເລີຍ. ຈັ່ງໃດລາວກໍໂທກັບແຫຼະ ໂຊເບີແຫຼະ. ໂທໄປ ມັນອັນທັນໃຈ ມັນທັນໃຈ. ເມື່ອຍນຳເຈົ້ານີ້ເດ້ເນາະ. ວ່າລາວຊິເວົ້າແນວໃດເອົາ. ຢາກໃຫ້ກຳລັງໃຈຫຍັງ ລາວຊິສູ້ເລີຍ ໂທໄປ. ໂອ້ຍ ໄປສູ້ເດີ ເຮັດງານເຖົ້າຊິເດີ. ຍັງບໍ່ວ່າງ ຈັກວ່າລາວໂທມາພີ້ບໍ່ຈັກ. ສະອອນເດ້ເນາະ ສະເໜ່ແຮງຕາຍແທ້. ເອົາ ສະເໜ່ແຮງຍັງຕາຍຢູ່ເນາະ. ໂຍ່ເນາະ ບໍ່ຕ້ອງແຮງດອກ. ຜູ້ຊາຍນີ້ບໍ່ໄດ້ເວົ້າອາລົມມາຫາເພິ່ນ ພີ່ນ້ອງເອີຍ. ເຈົ້າຫັ້ນເດ້ ຊັ້ນ ບາດເວລາເຫັນຜູ້ບ່າວ ເອ້ ຜູ້ບ່າວຢູ່. ເຮີ ໃຜ? ຈັກແຫຼະ ເຈົ້າແຫຼະແຮງສະເໜ່ແຮງ. ມັນບໍ່ມີ ເຖິງບໍ່ໄດ້ຊິເອົາເມຍກໍບໍ່ເອົາຈັກເທື່ອ. ເຮັດຫຍັງກັບເຮົານະ? ຢາກຟ້ອນລຳວົງໄດ້ກິນດອງເຈົ້າຫາ. ໂອ້ຍ ເປີດຕູ້ນີ້ກໍຟ້ອນໄດ້ນະລຳວົງ. ບໍ່ນະ ຟ້ອນກິນດອງເຈົ້າ. ໄປກິນດອງ. ນັ້ນເດ້ ໂທມາແລ້ວເດ້. ເອົາໆ ຢ່າເວົ້າເດີ ເຮົາຢູ່ນີ້ເດີ. ໂດຍ ຮັລໂຫຼ ເຮັດງານຢູ່ບໍ່? ໂອ້ຍ ບໍ່ໄດ້ອອກມາບໍ່ມື້ນີ້ຫາ? ເປີດລຳໂພງແດ່ ເປີດລຳໂພງແດ່. ເຈົ້າຈັກມື້ເສັດແລ້ວ? ເປີດລຳໂພງແດ່. ຈັກມື້ເສັດແລ້ວ? ຂໍແດ່ເງິນນະ ເບິດງົບແລ້ວໃດ໋ ເບິດງົບແລ້ວໃດ໋ວະ ເບິດເງິນແລ້ວໃດ໋ ເບິດເງິນແລ້ວຫວາ. ຂໍແດ່ກວ່າ ເຕີມຫຍັງ ຄົນນີ້ແຫຼະມັນເບິດເງິນ ຊິເຕີມຫຍັງບໍ່ມີ. ເງິນຊິເຕີມຍັງບໍ່ມີ ເອົາມາແຕ່ໃສເຕີມ ເອົາມາແຕ່ໃສເຕີມເຖົ້າ ເຮັດງານຢູ່ເນາະ ສີ່ຫ້າມື້ພຸ້ນປ້າ ເຫິງອີ່ຫຼີ ເຫິງອີ່ຫຼີ ສີ່ຫ້າມື້ພຸ້ນເນາະ ຊິເອົາບໍ່ຄົນໄປເຮັດຊ່ອຍ ມັນຈັ່ງໄວ. ຄົນເຮັດຊ່ອຍກໍໄວແຫຼະ. ບ່າວຟຸກໂທກັບມາເລີຍ ໂອ້ ຄິດຮອດຂ້ອຍຊະບໍ່? ໄດ້ຢູ່ ຂ້ອຍເຮັດໄດ້ເບິດນະ ເທຟອກເທພື້ນນະ ກ້ອຍປອກກ້ອຍປູນນະ ຂ້ອຍເຮັດໄດ້ເບິດໃດ໋ ຢ່າປະໝາດຂ້ອຍໃດ໋ ມາເອົາຂ້ອຍໂລດ ມື້ເທພື້ນນະ ອີ່ຫຼີໃດ໋ ຂ້ອຍບໍ່ໄດ້ເວົ້າຫຼິ້ນໃດ໋. ເອົ້າ ບໍ່ແລ້ວ ເຮັດນຳກັນຫັ້ນແຫຼະ. ເອີຍ ສົງໄສເພິ່ນຢ້ານຂ້ອຍເມື່ອຍ ເພິ່ນບໍ່ຢາກໃຫ້ໄປເຮັດ ແຮ່ ຂ້ອຍຍັງຮູ້ ຂ້ອຍຍັງຮູ້ ມາເຮັດພຽງເຈົ້າກໍຢູ່ຫັ້ນແຫຼະເນາະ ເຈົ້າຢ້ານຂ້ອຍເມື່ອຍຊະບໍ່? ໂອ້ຍ ຢ່າໃຫ້ຂ້ອຍສະໜຸກຫຼາຍ ໃຫ້ຂ້ອຍທຸກແດ່. ກິນເຂົ້າກັບຫຍັງມື້ນີ້ຫາເຖົ້າ? ແໝ ມີແຕ່ໃຫ້ຢູ່ເຮືອນ ມີແຕ່ໃຫ້ຢູ່ເຮືອນ. ໂອ້ຍ ຂ້ອຍເວົ້າຫຍອກເຈົ້າ ຂ້ອຍບໍ່ໄປດອກ ເວົ້າຫຍອກເຈົ້າຊື່ໆ ໄປເຮັດສັງ ຢູ່ໃນເຮືອນນີ້ແຫຼະ. ໂດຍ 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 ເບິດແຕ່ເງິນນີ້ແຫຼະ ດຽວນີ້ເງິນຊິໃຊ້ກໍບໍ່ມີ ເງິນເຈົ້າໃຫ້ແຕ່ ເງິນເຈົ້າໃຫ້ກະໄດ້ຫົກເຈັດມື້ ມັນກໍເບິດແລ້ວ. ຂໍແດ່ ຕອນແລງເດີຊະ ຄັນເລີກງານຕາເວັນນະ ເລີກງານມືດວ່າຊະ. ເຈົ້າເຫັນຮຸ່ງ ດຽວຂ້ອຍຊິຍ່າງໄປ ວ່າຫຍອກເພິ່ນ ຂ້ອຍຊິຍ່າງໄປເອົາ. ບໍ່ແລ້ວ ເວົ້າພະໂລເຈົ້າ ຂ້ອຍກໍບໍ່ຍ່າງແລ້ວເນາະ ຂ້ອຍກໍຢ້ານຄືກັນ. ດຽວຈັກໜ້ອຍເພິ່ນຫຼົງທາງຮອດບ້ານໂຄກນ້ອຍອີກ ໂຄກໃຫຍ່ອີກ ຫຼົງທາງ ຫຼົງເຮືອນເຈົ້າ ຫຼັບແລ້ວແຫຼະ ບໍ່ຍ່າງແລ້ວແຫຼະ ກັບກະເມື່ອຍແດ່ ແດດໆແດ່ ຫຼົງທາງເລີຍ ກາຍເຮືອນໄປຫຼົງເລີຍ ຫຼັບແລ້ວວ່າບໍ່ຍ່າງດອກວ່າ. ໄຂມັນເຫຍື່ອຍຫຼາຍເຕີບ ເຫື່ອແຕກ ເຫື່ອແຕນ ຄົນພັດຄົນອ້ວນເນາະ ໄຂມັນເຫຍື່ອຍເລີຍ. ເທົ່ານີ້ລະຊະ ເຮັດວຽກຊະ ເຮັດວຽກຊະວ່າ ຕອນແລງຈັ່ງໂທມາໃໝ່. ລາວບໍ່ໃຫ້ຂ້ອຍໄປເດ້ ລາວຢ້ານຂ້ອຍເມື່ອຍ ເດ້ຜົວ ລາວຢ້ານຂ້ອຍເມື່ອຍ ລາວຢ້ານຂ້ອຍເມື່ອຍ ແຕ່ຢາກໄປຫາຟືນ ລາວຍັງບໍ່ໃຫ້ໄປ ໃຫ້ຂ້ອຍລັກໄປ. ບໍ່ ຫາຟືນມາດັງ ຜູ້ນີ້ຈິງຈັງກັບເຈົ້າເລີຍ. ແຕ່ຂ້ອຍບໍ່ໄດ້ມັກລາວ. ບໍ່ມັກ. ຂ້ອຍບອກລາວຕົງໆເລີຍໄດ້ວ່າ ບໍ່ມັກ ແຕ່ວ່າຢາກ ຢາກລອຍຢູ່ລອຍກິນແຫຼະ ໄດ້ວ່າ ໃຫ້ຂ້ອຍມັກ ຂ້ອຍບໍ່ໄດ້ມັກເຈົ້າໄດ້ວ່າ. ອັນ ຮັກແພງກັນແບບນີ້ແຫຼະ ຄວາມໝາຍນີ້ບໍ່ມັກນີ້ຄື ອັນ ຈັ່ງໃດ ຄືຢາກ ຫຼືວ່າເອົາເງິນລາວມາໃຊ້ຈ່າຍຊີ້ບໍ່ ເປັນໃດ? ແຕ່ວ່າບໍ່ມັກ. ຢູ່ໃນຄລິບນັ້ນ ມັນໄປທົ່ວທີບທົ່ວແດນ ຈັກໜ້ອຍລູກລາວຊິຮູ້. ເຂົາເຫັນເບິດເດ້ເນາະ ເຮົາເວົ້າໄປນີ້ເນາະ. ແບບວ່າເຮົາກໍຮັກແພງກັນເປັນທຳມະດາແບບນີ້ແລ້ວ. ແບບໄປມາຫາສູ່ກັນວ່າຊັ້ນຊະ. ໂດຍ ໂດຍ. ຫຼືວ່າເວົ້າງ່າຍໆກໍອ້າຍນ້ອງ. ໂດຍ ໂດຍ ໂດຍ. ອ້າຍນ້ອງຮັກແພງ. ໂດຍ. ບັດນີ້ນີ້ ອັນວ່າ ຄັນເຈົ້າຢາກໄປເຮັດຫຍັງນີ້ ລາວບໍ່ໃຫ້ເຮັດຕິ? ລາວຢ້ານຂ້ອຍເມື່ອຍ. ຄືເຈົ້າຢາກໄປກອຍປູນຊີ້ ລາວບໍ່ໃຫ້ໄປບໍ່? ລາວບໍ່ໃຫ້ໄປ. ຄືຈັ່ງຊັ້ນແຫຼະ ຈະມາ ລາວວ່າຈະມາໂລດ. ດຽວຈະມາໂລດ. ຄັນຈະມາໂລດ ອັນດຽວຂ້ອຍຊິເມືອ ລາວວ່າຫັ້ນ. ແຕ່ລາວບໍ່ໃຫ້ຂ້ອຍໄປແລ້ວ. ລາວບໍ່ໃຫ້ຂ້ອຍເຮັດ. ຫາກວ່າຫຍອກລາວ. ລາວອັນຮັກເຈົ້າອີ່ຫຼີເດ້. ຮະ? ລາວຮັກເຈົ້າອີ່ຫຼີຫວາ? ໂດຍ. ເທົ່າແຕ່ວ່າຂ້ອຍກໍຮັກແພງກັນເປັນທຳມະດາ ຈັ່ງຊີ້ຊື່ໆລະຢາ. ລະຫວ່າງລາວກັບອັນຜູ້ນີ້ ຜູ້ໃດອາຍຸຫຼາຍກວ່າກັນ? ຜູ້ນັ້ນແຫຼະ. ຜູ້ນັ້ນຕິ? ໂດຍ. ເຈົ້າກໍເບິ່ງກວ່າຜູ້ນີ້ຫະ. ໜ້າຕາລາວກໍຍັງໜຸ່ມໆ. ຜູ້ນີ້ລາວຍັງອ້ວນຢູ່ເນາະ. ໂດຍ. ລາວຈ່ອຍເດີ. ລາວຈ່ອຍລົງໄດ໋ດຽວນີ້. ບັດຫືດຂຶ້ນປານໃດກໍພໍແລ້ວ ລາວກໍບໍ່ຢາກໃຫ້ລາວເມືອຄ່ຳ ເມືອຄ່ຳແລ້ວພັດລົດລົ້ມລົດຫຍັງຫັ້ນເດຊະ ບັດຫືດຂຶ້ນຫັ້ນເດຊະ. ດີແລ້ວ ເຂົາຢ້ານລູກລາວເປັນຫ່ວງ. ມີຜູ້ບ່າວຫຼາຍຄົນເດຊະພິມ ບັດນີ້ອົກຫັກເລີຍເຮົາ. ເອົາ ອົກຫັກເຮັດຫຍັງບັດ? ເອົາ ອົກຫັກແລ້ວເນາະ ຈະມີຜູ້ບ່າວ ມີຜູ້ບ່າວຫຼາຍຄົນ. ອົກຫັກຢູ່ສັງ ອົກຫັກດັງເປາະ. ອົກຫັກດັງເປາະເອີຍ ມີຜູ້ບ່າວເພວຫຼາຍດີ. ເອົາໃຫ້ເອື້ອຍມີແດ່ ເອື້ອຍເພິ່ນແຮງທຸກ. ກໍທຳມະດາເນາະ ເພິ່ນນີ້ເນາະ ເພິ່ນແຮງທຸກແຮງຍາກ. ມື້ແລງນີ້ລາວມາໄດ້ ມື້ແລງນີ້ຕິ? ລາວບໍ່ໄດ້ມາ ຄ່ຳແລ້ວລາວບໍ່ໄດ້ມາ. ຊິໄດ້ຈັບເງິນລ້ານແລ້ວເນາະ ສີ່ຫ້າມື້ກໍແລ້ວຕິ? ໂດຍ. ຫາກບໍ່ຮອດລ້ານດອກ. ໂອ້ຍ ມັນກໍກົວ ຢ່າງລາວໃຫ້ກະ ລາວກໍບໍ່ມີໃຜ ລາວກໍຊິມອບໃຫ້ເຈົ້າແຫຼະ ບໍ່ມີໃຜ. ມອບໃຫ້ຂ້ອຍກໍແມ່ນຢູ່ ບໍ່ໄດ້ປະໝາດຢາກທານ ລາວໃຫ້ກະ ລາງເທື່ອກໍຫ້າຫົກແສນ ລາງເທື່ອກໍ 7 ແສນ ຫົກເຈັດແສນ. ລາວໃຫ້ນັ້ນບໍ່ຮອດລ້ານຈັກເທື່ອ. ເອົາແລ້ວຊັ້ນນະ ຢ່າແລ້ວ ຄັນແນວລາວໃຫ້. ມັນຄືວ່າລະເຮັດງານກໍ່ສ້າງບ້ານເຮົາກໍມັນບໍ່ໄດ້ຫຼາຍໃດ. ໂດຍ ໂດຍ. ພັນໜຶ່ງ 2,000 ເທົ່ານັ້ນ 1,500. ໂດຍ. ມັນຫຼາຍຄົນເດ້ ເພາະວ່າຄົນງານລາວກໍມັນຫຼາຍຄົນເດ້. ອີກຢ່າງກະ ລາວກະສ່ວນໜຶ່ງແບ່ງມາພີ້ແດ່ ສ່ວນໜຶ່ງກະ ໂດຍ ເອົາເຂົ້າຄອບຄົວ ຊື້ແນວຢູ່ແນວກິນ ຫຼືວ່າໃຫ້ລູກໃຫ້ຫຼານຊັ້ນແຫຼະ. ໂດຍ ໂດຍ. ລາວກໍເກັບໄວ້ໃສ່ນ້ຳມົກນ້ຳມັນ. ໂດຍ. ເອົາໄປໃສ່ທຸ່ມມາໃສ່ເຮົາອີ່ຫຼີ ມັນກະບໍ່ໄດ້ ມັນພາລະ ບໍ່ໄດ້ ຫຼາຍ. ພາລະລາວກໍຫຼາຍ. ລາວອີກຢ່າງພັດນ້ຳມັນລົດອີກ. ໄປເຮັດງານແດ່ຫັ້ນເດ້. ລາງເທື່ອພັດລົດເພໄດ້ສະແປງລົດອີກ ລາງເທື່ອ. ເພາະວ່າລາວຊື້ລົດໃໝ່ແລ້ວນີ້ເນາະ. ຈັກແມ່ນລະວະ ກໍຜູ້ນີ້ບໍ່ເຈົ້າເຫັນຕອນນັ້ນນະ. ຜູ້ນີ້ໄດ້ລົດສີຟ້າ. ໂດຍ. ຊ້ອນຂອນແອວມັນເທີໆ ແຮງກວ່າງູຂຽວ. ໂດຍ. ໄປຫັນມານີ້ມີແຕ່ຂ້ອຍແຫຼະຂັບ. ຂັບແລ້ວມັນຊ້າ. ເຈົ້າລະຂັບໄວບໍ່? ໂດຍ. ບິດ 100 ເລີຍຕິ? 80. 80 ພຸ້ນ. ໂດຍ. ຕາຍ ໃສ່ຢູ່ບໍ່ກັນໝວກກັນນັອກ? ບໍ່. ໂອ້ຍ ບໍ່ໄດ້ເດ້ ໃສ່ເດ້. ກໍເຂົ້າໃນເມືອງກໍບໍ່ໄດ້ໃສ່ຈັກເທື່ອ ຂັບກັບລາວ. ອັນຕະລາຍເດ້ບັດນີ້. ບໍ່ໄດ້ໃສ່ ຂ້ອຍໃສ່ໝວກກັນນັອກ ຂ້ອຍຍັງບໍ່ເຫັນຮຸ່ງຂັບເລີຍແຫຼະ. ເອົ້າ ກາງເວັນບໍ່ ເປັນຫຍັງ? ບໍ່ມັກ ບໍ່ເຫັນຮຸ່ງຂັບ ຂ້ອຍບໍ່ມັກໃສ່ນີ້. ຕຳຫຼວດລັດ ຕຳຫຼວດນັ້ນເອົາແລ້ວ. ໂອ້ຍ ເພື່ອຄວາມປອດໄພເຮົານີ້ແຫຼະບໍ? ຂ້ອຍໄປຂ້ອຍບໍ່ເຫັນຕຳຫຼວດຈັກເທື່ອ. ເນາະ. ໂດຍ. ແຕ່ຂ້ອຍເຂົ້າໃນເມືອງຂ້ອຍຍັງເຂົ້າເລີຍ. ຂ້ອຍໄປຊື້ແນວຢູ່ແນວກິນນຳລົດລາວນະ. ລາວກໍນອນຖ້າຢູ່ເຮືອນລາງເທື່ອ. ຈະເມືອແລ້ວບໍ່ ເຮືອນລາວບັດນີ້? ເມືອເທື່ອດຽວ. ເມືອເທື່ອດຽວ. ໂດຍ. ແຕ່ຫັ້ນ ລູກເຕົ້າເຂົາວ່າແນວໃດ? ຂ້ອຍກໍຍັງຢ້ານລູກເຕົ້າເຂົາເຫັນຊິຕາຍ. ເຂົາບໍ່ເຫັນບໍ່? ເມືອເທື່ອໜຶ່ງ ຊ່ວງວ່າກາງຄືນ ຂ້ອຍນອນບໍ່ຫຼັບເລີຍ ຂ້ອຍເບິ່ງໂທລະສັບຈົນແຈ້ງ. ເບິ່ງໂທລະສັບນຳລາວນະ. ໂດຍ. ມາລູກເຕົ້າລາວເດ້ຊະ? ຢູ່ນາ. ຢູ່ນາ. ໂດຍ. ໂອ້ ບັດແຈ້ງມາໄປໄດ້ ມາສົ່ງຂ້ອຍໄດ້. ນອນບໍ່ຫຼັບເບິດຄືນ. ເປັນຫຍັງຢ້ານລູກເຂົາຮູ້? ຢ້ານລູກເຂົາຈວບແລ້ວອາຍລູກເຂົາໄດ໋. ເຮົາເປັນຜູ້ໃຫຍ່ເນາະ. ໂດຍ. ວ່າຕິລາວກໍຊິບອກວ່າຄົບກັບເຈົ້າຈັ່ງຊີ້ບໍ່ ບອກລູກລາວ? ລູກລາວກໍຍັງບໍ່ຮູ້ໄດ໋. ເຂົາວ່ານອນຢູ່ນາພຸ້ນ ເຈົ້າເມືອກໍມີ ແຕ່ຄົນໄທບ້ານລາວນັ້ນຮູ້. ຄົນໃນບ້ານເຂົາກໍຊິວ່າໄດ້ເນາະ ພໍ່ມຶງພາ ໂດຍ ຜູ້ສາວມາຄືນນີ້ວ່າໄດ້ເນາະ. ເຂົາບໍ່ເວົ້າໃຫ້ຂ້ອຍໄດ້ຍິນ. ນັ້ນແຫຼະ ຈັ່ງວ່າເຂົາຊິເວົ້າໃຫ້ລູກລາວຟັງແຫຼະ. ເອົ້າ ພີ່ນ້ອງເອີຍເນາະ ບໍ່ເວົ້າຫຼາຍຢ່າຫ່າງ ເຮົາກໍຊິຈົບຄລິບແລ້ວບັດນີ້. ມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເພິ່ນເບິ່ງຫັ້ນແຫຼະ. ໂດຍ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ໂດຍ. ບໍ່ໄດ້ເຫັນໜ້າເຫັນຕາດົນແລ້ວ ນຶກວ່າໄປຊິໄດ້ນະຊິດອກ. ມັນຫັ້ນກໍໄປຫຼິ້ນນຳນາງນົກຫັ້ນແຫຼະ. ເບິ່ງຫັ້ນກໍເຮືອນລິມທາງຫັ້ນຕິ. ຢູ່ໃນເຮືອນນີ້ໂລດຫັ້ນກະ. ໂດຍ. ເບິ່ງຫັ້ນກໍໄປຫຼິ້ນເຮືອນແມ່ຕູ້ແຄມທາງຫັ້ນແຫຼະ ເທົ່ານັ້ນແຫຼະ. ແມ່ຕູ້ທັນນະບໍ່? ໂດຍ. ເອົາເງິນໄປຊື້ແນວກິນນີ້. ເວົ້າຫຼາຍເທື່ອລົດຈົກໃຫ້ອີ່ຫຼີນະ. 20,000 ກີບ. ໂດຍ. ເຮົາກະບໍ່ມີນີ້ແຫຼະ ແຕ່ວ່າຢາກໃຫ້ ເອົ້າ ໄປຊື້ ເອົາ ເອົາເດ້. ໂອ້ຍ. ອ້າວ. ດຽວຈັກໜ່ອຍໂດດກອດດອກນີ້ ໂອ້ຍ. ໂດຍ. ເຈົ້າຊິໄປຊື້ຫຍັງບາດນີ້? ຮະ? ຊື້ຢາສູບບໍ່? ໂດຍ. ແນວກິນເດ້. ທັງໄອຕະຫຼອດ ແນວຢູ່ແນວກິນກໍຊື້. ໄອກໍຢຸດກ່ອນແຫຼະ ສູບຢາສູບຢາກໍໄດ້ ປອດຂຶ້ນ. ດຽວນີ້ສູບກໍບໍ່ໄດ້ສູບດຸປານໃດ. ໄປຊື້ແນວຢູ່ແນວກິນແຫຼະ. ໂດຍ. ກິນຫຍັງກະຕອນແລງກັບຫຍັງ? ຊື້ ຈັກຊິກັບຫຍັງ. ໝາກເຂືອບໍ່? ເດ້ ໝາກເຂືອ. ຍັງເຫຼືອໝາກເຂືອສາມສີ່ໝາກ. ລ້າງໃນຖ້ວຍບ່ວງໂຖຊາມກໍໄດ້. ໂດຍ. ປະໃຫ້ມັນຫົກແລ້ວ ແຖວນີ້ກໍກວດອອກແດ່. ເຈົ້າໃສ່ ຫຼືວ່າເຈົ້າບໍ່ໄດ້ໃສ່ຢູ່ນີ້ບໍ່? ຮະ? ສ່ວນຫຼາຍ ຢູ່ໃນນີ້ແລ້ວ ຄ່ຳຂ້ອຍກໍນອນໃນນີ້ຕະຫຼອດ. ປັດແດ່ ແບບນີ້ມັນຫົກ. ໂດຍ. ແຂກຄົນມາມັນກໍອັນນັ້ນ ຫົວ ຫົວນຳນັ້ນກໍມ້າງເຮັດພື້ນໂລດແຫຼະ ບໍ່ໄດ້ມີຫຍັງ. ມີຫຍັງ ຫົວຫຍັງຊັ້ນ? ຫົວນ້ຳສ້າງຫຍັງເນາະ. ແລ້ວມັນດິນແຂງ ຢາກຂຸດກໍໄດ້. ງົວບຸ ແຕ່ກີ້ຂ້ອຍມັດແລ້ວ ມັນງົວບຸ ດຽວວ່າເຈົ້າກາຍໄປກາຍມາ ຂ້ອຍມັດແລ້ວຫັ້ນຕິຊະ. ງົວບຸ. ໂດຍ. ງົວຄົນໃນບ້ານນີ້ແຫຼະ. ຂ້ອຍບໍ່ຢາກເວົ້າ ຄັນທັນແລ້ວບະ ຂ້ອຍຢາກ ໃຈຂ້ອຍ ຂ້ອຍຄົນໃຈຮ້ອນ. ໃຈຊິໄດ້ຄັນທັນ. ຫ້ວຍ ຜ້າພັນ ວ່າຂ້ອຍຢາກວີຊະແລ້ວ. ໂອ້ຍ ຢ່າເຮັດເດີ. ຂ້ອຍບໍ່ເຮັດຫຍັງວະ. ເອົາໄມ້ຈ້ະເດ້. ຢ້ານຕົວດຽວນັ້ນແຫຼະ. ຂ້ອຍມັດແລ້ວລຽບຮ້ອຍເລີຍຫະ ມັດ ມັນບຸກໍໄລ່ໄປ ເອົານ້ຳມາອືບໃສ່ ບອກເຂົາແຫຼະ ມັນບໍ່ຄວນມັນຫຍັງເດີ. ບອກກໍເຮັດຈັ່ງໃດເນາະ ຄົນພັດໃຫຍ່ເດ້ ເຂົາພັດແຮງອາຍຸກວ່າຂ້ອຍອີກ. ຈັກຊິບອກຈັ່ງໃດ. ໂດຍ ເອົາ ໂອເຄ ຊິຈົບຄລິບກ່ອນບາດນີ້. 30-40 ແລ້ວ. ເຈົ້າ ສະບາຍດີ. ຂອບມົກຂອບໃຈເດີ ເງິນຜູ້ໃຫຍ່ໃຈດີເອົາໃຫ້ນີ້ກະ ຜູ້ໃຫຍ່ໃຊ້ເຮົານີ້ແລ້ວ. ໂດຍ ເອົາ ຄືເຮົານີ້ແຫຼະ. ຂອບໃຈເດີ ບ່າວເທ່ກະ. ໂດຍ. ຂໍໃຫ້ບ່າວເທ່ລ່ຳໆລວຍໆເດີ. ສາທຸ. ຄັນຊື້ເລກກະເອົາໃຫ້ມັນຖືກເດີ. ໂດຍ. ເອົາໃຫ້ມັນຖືກເລກສາມໂຕໂລດ. ໂດຍ ໂອເຄ ກັບກ່ອນ. ໂດຍ. ສະບາຍດີ. ເຈົ້າ ສະບາຍດີ.